ບ້ານບູຮານຊົນເຜົ່າຕະອູຍເນາະ ກໍຄືເມືອງບາຈຽງ ແຂວງຈຳປາສັກ ບ້ານຫຼົ່ມສັກໃຕ້ເນາະ ເປັນເຮືອນແບບບູຮານ ແລ້ວກໍແບບດັ້ງເດີມພີ່ນ້ອງ ເຮືອນແບບສະໄໝເກົ່າ ບ້ານທີ່ງຽບສະຫງົບເນາະພີ່ນ້ອງ ສະນັ້ນ ຖ່າຍບັນຍາກາດຍາມແລງ ເຮືອນແບບເກົ່າ ແບບຍຸກສະໄໝເກົ່າກໍມີຫຼາຍເນາະ ຊົງເກົ່າຊົງຫຼັງ ໄມ້ກໍບໍ່ອຶດພີ່ນ້ອງ ເລື່ອຍໄດ້ງ່າຍເນາະ ແຕ່ຕົກມາປັດຈຸບັນແທບຈະບໍ່ມີໃຫ້ເຫັນແລ້ວ. ບ້ານໃໝ່ມາເດີພີ່ນ້ອງ ບ້ານຊົນເຜົ່າຕະອູຍເນາະ ທີ່ຖືປະເພນີຜີ ບ້ານທີ່ແສນງຽບສະຫງົບສະຫງັດດີຄັບ. ບັນຍາກາດບ້ານເຂົາເຈົ້າກໍມິດງຽບດີພີ່ນ້ອງ ບ້ານທີ່ວິວສວຍງາມພີ່ນ້ອງ ເຫັນແລ້ວກໍຄິດເຖິງພາກອີສານຂອງໄທເມື່ອຊ່ວງ 50-60 ປີຫຼັງ ກໍຄ້າຍເໝືອນແບບປະເພນີຊົນນະບົດຂອງນ້ອງເຜົ່າຕະອູຍແບບນັ້ນແຫຼະພີ່ນ້ອງ. ວິຖີຊີວິດຍາມເຊົ້າໝູ່ບ້ານຊົນເຜົ່າຕະອູຍພີ່ນ້ອງ ບັນຍາກາດຍາມເຊົ້າໆເນາະ. ເປີດອີແມ່ມັນຍັງບໍ່ອັນນັ້ນ ເປີດບໍ່ໄດ້. ແມ່ມັນກໍບໍ່ວ່າຫຍັງ. ບ້ານເຂົາເຈົ້າງາມເນາະພີ່ນ້ອງ ຮືອນແບບອາຄານຊັ້ນດຽວ ແຕ່ວ່າເປັນແບບວ່າສະໄຕແບບບູຮານ ບູຮານເນາະ ປະເພນີແບບເກົ່າແກ່ນະພີ່ນ້ອງ. ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບພີ່ນ້ອງ ວັນນີ້ກໍພາມາຊົມໝູ່ບ້ານຊົນເຜົ່າຕາໂອຍເນາະ ທີ່ຖືປະເພນີຜີ ໝູ່ບ້ານແບບໂບລານ ແລ້ວກໍແບບດັ້ງເດີມເນາະພີ່ນ້ອງເນາະ. ດຽວເຮົາຈະພາເລາະໄປເບິ່ງບັນຍາກາດໃນກາງບ້ານເຂົາເຈົ້າພີ່ນ້ອງເນາະ. ນີ້ຈະເປັນວິຖີຊີວິດການຢູ່ຂອງເຂົາເຈົ້າ ຢູ່ແບບບ້ານໆເນາະ ສະໄຕແບບບ້ານໆເນາະ. ບ້ານແບບໂບລານ ແລ້ວກໍແບບດັ້ງເດີມເນາະ. ນີ້ກໍເປັນເຮືອນແບບອາຄານຊັ້ນດຽວພີ່ນ້ອງ ເປັນເຮືອນແບບເກົ່າໆ ແກ່ໆເນາະ. ຢູ່ກັບແມ່ເຖົ້າກັບຜູ້ເຖົ້າອັນນີ້ ນັ່ງເຫງົາຢູ່. ນີ້ເຮົາຈະມາເບິ່ງເຮືອນຍາຍເນາະພີ່ນ້ອງ ຍາຍໄວ 100 ປີຢູ່ຄົນດຽວເດ້ນີ້. ສະບາຍດີສາວນ້ອຍ. ເຮັດອີ່ຫຍັງຍາຍ? ເຮັດອີ່ຫຍັງຍາຍ? ໄດ້ຈັກປີລະເຈົ້າ? ຈັກປີລະແມ່ເຖົ້າອະ? ບໍ່ຮູ້ຈັກ. ແຂ້ວກໍບໍ່ມີ. ແຂ້ວບໍ່ມີລະພີ່ນ້ອງ. ອັນນີ້ກໍຈະກິນນ້ຳເຫ່ຍຊະເຫ່ຍຊາຍຢູ່. ແຂ້ວກໍບໍ່ມີ ຢາກບໍ່? ແຂ້ວບໍ່ມີຈັກເຫຼັ້ມພີ່ນ້ອງເອີຍ. ບໍ່ມີກິນ ເພິ່ນເອົາອີ່ສັງລາວ ເອົາໝາກພິກແລ້ວກໍເດັດໆໆ ໃສ່ນ້ຳ. ລູກເຈົ້າໄປໃສເບິດ? ລູກລາວຫັ້ນນະ ໄປໄຮ່ພຸ້ນນະ ບໍ່ໄດ້ສົນນະ ໄປເລີຍນະ. ໄປເລີຍ ບໍ່ສົນນຳແມ່ເລີຍ? ບໍ່. ຢູ່ຜູ້ດຽວແມ່ນບໍ່? ຢູ່ຜູ້ດຽວ. ໂອ້ ລູກກໍໄປແຕ່ລູກ. ລູກກໍໄປຢູ່ທີບເລີຍ. ໄປຢູ່ໄຮ່ພຸ້ນ. ອໍ ຢູ່ໄຮ່ສອງຄົນບໍ່? ເພິ່ນຢູ່ຜູ້ດຽວ ເພິ່ນນີ້ ເພິ່ນໜຶ້ງເຂົ້າແຕ່ 2 ໂມງ. ແຕ່ 2 ໂມງກາງຄືນພຸ້ນນະ? ບໍ່ 2 ໂມງກາງເວັນ. ແດດເພິ່ນໜຶ້ງເຂົ້າສຸກແລ້ວເພິ່ນຢູ່. ມີຊີ້ນມີໄຂ່ເພິ່ນກໍກິນບໍ່ໄດ້ນະ. ບໍ່ມີແຂ້ວຈັກເຫຼັ້ມແລ້ວເນາະ. ບໍ່ມີແຂ້ວ ມີແຕ່ເພິ່ນສົດຂອງກິນ ມີແຕ່ສົດນ້ຳ ຊີ້ນໄຂ່ກິນບໍ່